ປກສ ແຂວງຫົວພັນມອບຕົວຜູ້ຖືກເຄາະຮ້າຍສັນຊາດອິນເດຍສອງຄົນ ຖືກຕົວະຍົວະໃຫ້ເຮັດວຽກສະແກມເມີ ກັບຄືນສູ່ຄອບຄົວ. ເຈົ້າໜ້າທີ່ ປກສ ແຂວງຫົວພັນ ໄດ້ເຂົ້າຊ່ວຍເຫຼືອແມ່ຍິງສັນຊາດອິນເດຍສອງຄົນ ທີ່ຖືກຕົວະຍົວະຫຼອກລວງ ມາເຮັດວຽກຕອບແຊັດໃຫ້ກັບກຸ່ມແກ້ງສະແກມເມີ ຢູ່ທີ່ບ້ານນາທົ່ງຈອງ ເມືອງຊຳເໜືອ ແຂວງຫົວພັນ ເມື່ອວັນທີ 3 ມິຖຸນາ 2026 ນີ້. ພາຍຫຼັງເຈົ້າໜ້າທີ່ໄດ້ຮັບເອົາຜູ້ກ່ຽວມາແລ້ວ, ທາງການ ປກສ ແຂວງຫົວພັນ ພະແນກສະກັດກັ້ນ ແລະ ຕ້ານການຄ້າມະນຸດ ແລະ ສະຫະພັນແມ່ຍິງແຂວງ ໄດ້ນຳຕົວທັງສອງໄປກວດສຸຂະພາບເບື້ອງຕົ້ນ ແລະ ໄດ້ເກັບກຳຂໍ້ມູນຈາກຜູ້ເສຍຫາຍທັງສອງຄົນ, ພ້ອມທັງຈັດສະຖານທີ່ພັກເຊົາຊົ່ວຄາວ ແລະ ສະໜອງອາຫານໃຫ້ພວກກ່ຽວ ໃນຊ່ວງອາໄສຢູ່ນຳເຈົ້າໜ້າທີ່, ພ້ອມທັງສຶກສາອົບຮົມ ເພື່ອໃຫ້ພວກກ່ຽວມີສະຕິໃນການດຳລົງຊີວິດຢ່າງປອດໄພ ແລະ ຖືກຕ້ອງຕາມລະບຽບກົດໝາຍ. ສຳລັບການນຳສົ່ງກັບຄືນສູ່ຄອບຄົວນັ້ນ, ເຈົ້າໜ້າທີ່ພະແນກສະກັດກັ້ນ ແລະ ຕ້ານການຄ້າມະນຸດ ແລະ ສະຫະພັນແມ່ຍິງແຂວງ ໄດ້ປະສານສົມທົບກັບພາກສ່ວນກ່ຽວຂ້ອງຂັ້ນສູນກາງ ເພື່ອສົ່ງຕົວພວກກ່ຽວກັບຄືນສູ່ຄອບຄົວຢ່າງປອດໄພ.